ບູດເນາະ ຍິບອອກໃຫ້ໝົດ ເນາະ ແລະ ພ້ອມ ສະບາຍດີ ຜູ້ສະໜັບສະໜູນລາຍຍ່ອຍອີກ ເຈົ້າຕ້ອງເວົ້າໜຶ່ງ ກໍເປັນຜ່ານແຜນອະນຸມັດເນາະ ໂຄງການຕະຫຼາດນັດທົ່ວນາກາ ຂອງຄະນະຊ່ຽວຊານ ແລະ ການທ່ອງທ່ຽວຂອງເຮົາ ແລະ ລຳດັບຕໍ່ໄປ ຂ້າພະເຈົ້າຂໍຮຽນເຊີນ ນ້ອງນາງສາວ ສິລິຄຳ ນິດສະຫວັນ ຮອງນາງສາວລາວປະຈຳປີ 2018 ຂຶ້ນກ່າວຄຳຂອບໃຈ. ຂໍຮຽນເຊີນ. ໄປ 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 ສູ້ໄປ. ໃສ່ຊື່ຮ້ານ ອັນນີ້ອີໂຄ. ໄປຕິກໆ ຕິກໆ ໄດ້ຄີບອດເດີນີ້ນະ. ນີ້ເຮົາກໍມາຮອດຮ້ານໄອທີປີ 3 ເນາະ. ສະບາຍດີ ຂ້າພະເຈົ້າ ນາງ ກິ່ງຄຳ ນິດສະຫວັນ ເປັນນັກສຶກສາສາຂາການເງິນການທະນາຄານ ທີ່ຄະນະເສດຖະສາດ ແລະ ການທ່ອງທ່ຽວ ພ້ອມກັບເປັນຮອງນາງສາວລາວ 2018. ມື້ນີ້ກໍໄດ້ເປັນກຽດທີ່ໄດ້ຂຶ້ນມາຂອບໃຈຄະນະເສດຖະສາດ ແລະ ການທ່ອງທ່ຽວ ແລະ ມະຫາວິທະຍາໄລສຸພານຸວົງ ວຸ່ນນະ ວຸ່ນນະ ຄອຍສະໜັບສະໜູນໃນການປະກວດໃນຄັ້ງນີ້ ເອົາປະສົບການໃນການປະກວດໃຫ້ ອ້າຍມີຫຍັງແນະນຳລະແນະນຳແດ່. ດຽວເຊັກບິນກ່ອນ. ດຽວທີ່ເຂົາໄປເປີດກະຖິນນັ້ນ ກໍມາຖ່າຍຕອນນີ້ ຖ່າຍຕອນເຮັດວຽກລະຫວາ. ການສຶກສາຂອງເຮົາຈະເປັນຕົວນຳໃນການ ເປັນພຣີເຊັນເລີຍ ເປັນພຣີເຊັນເຕີ. ເມນູເພິ່ນຈະມີພັນປີ້ງເປັດ ພັນປີ້ງນົມ ພັນປີ້ງ ກໍຈະມີກະແດະ ແລ້ວກໍມີນາງເອກ ແລ້ວກໍມີລຸ້ນນ້ອງລຸ້ນເອື້ອຍ. ສະນັ້ນຖ້າໃຜມັກກໍຄືເຊີນເຂົ້າມາຮ້ານໄອທີປີ 3 ເນາະ ຊຶ່ງຈະມີຊື່ຮ້ານວ່າ ທີ່ຜ່ານໄປນັ້ນກໍເປັນການຂຶ້ນກ່າວຄຳຂອບໃຈຂອງນາງປະຈຳປີ 2018 ນະ ເຊິ່ງເປັນນັກສຶກສາຈາກຄະນະເສດຖະສາດ ແລະ ການທ່ອງທ່ຽວຂອງພວກເຮົາ. ອາຫານ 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 ອາຫານ. ແລະ ລຳດັບຕໍ່ໄປນີ້ເນາະ ເພື່ອ ແລະ ບັນດາແຂກຜູ້ທີ່ເຂົ້າຮ່ວມທຸກໆທ່ານໃຫ້ກຽດ ໄປເລີຍ ເປີດປ້າຍ ແລະ ຕັດລິບບິນເນາະ ເພື່ອເປີດພິທີຢ່າງເປັນທາງການ. ຂໍຮຽນເຊີນ. ຫຼຸດ 40 ເປີເຊັນ. ບໍລິການ 40 ເປີເຊັນເນາະ. ແມ່ນລະ ໃຜສົນໃຈເຂົ້າມາເລືອກ ນຳໃຊ້ສິນຄ້າໃນຮ້ານເດີ. ແປ້ງແມ່ນແປ້ງຟຣີ ແຕ່ລາຄາແມ່ນ ອັນນີ້ແມ່ນສິນຄ້ານີ້ພິເສດສຳລັບປີໃໝ່ໂຕນີ້ນະ. ປົກກະຕິລາຄາມັນ 380,000 ແຕ່ວ່າພວກເຮົາຈະຫຼຸດພິເສດພຽງແຕ່ເຄິ່ງໜຶ່ງ ເທົ່າກັບ 165,000 ເປັນກິບເຊັດປີໃໝ່ ສຳລັບປີໃໝ່. ມັນຈະມີພາວເວີແບັງ ແລ້ວກະສາຍສາກຊຳຊຸງ ແລ້ວກະໄອໂຟນຢູ່ນຳກັນນີ້ ແລ້ວກະມີຕູ້ລຳໂພງ ແລ້ວກະມີສາຍຟັງຫູ. ຢ່າລືມເຂົ້າໄປກົດແຊ ກົດໄລ ຊັບສະໄຄຣບ໌ເດີ. ເລີຍແຊນແນວ.